ສະບາຍດີ ແລະ ສະຫວັດດີຍາມແລງ ພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ຕອນແລງຕາເວັນກຳລັງແຍງຕາເລີຍເນາະ. ຕອນນີ້ກໍປະມານ 4 ໂມງແລງພີ່ນ້ອງ. ມື້ນີ້ຊິພາແມ່ຫວາໄປເບິ່ງງົວຢູ່ບ້ານດົງບາງແງວ ທີ່ເຮົາຝາກລຸງແອເພິ່ນລ້ຽງເນາະ. ບໍ່ໄດ້ໄປເບິ່ງດົນແລ້ວພີ່ນ້ອງ. ຖ້າວ່າເຮົາບໍ່ໄດ້ໄປເບິ່ງດົນກໍຢາກແປກຫູແປກຕາໄປເດ້ ງົວກໍໄດ້. ຖ້າມີເວລາກໍຢາກທ່ຽວໄປເບິ່ງຈັກເດືອນລະເທື່ອເນາະ. ມື້ນີ້ກໍຊິພາແມ່ຫວາໄປເບິ່ງ ຊິຈື່ຢູ່ບໍ່ນີ້ ວ່າໃຫຍ່ປານໃດແລ້ວ. ພີ່ນ້ອງ ກ່ອນຊິໄປ ສາວສຸກກໍຊິພາມາເບິ່ງລູກນາງໂສນ. ນີ້ ສາວສຸກຍັງບໍ່ທັນໃຫ້ພີ່ນ້ອງ FC ເບິ່ງຈັກເທື່ອເນາະ. ຕອນນີ້ໃຫຍ່ຂະໜາດເລີຍພີ່ນ້ອງ ລູກນາງໂສນນະ. ຄອດກ່ອນລູກດຸກດິກ ປະມານອາທິດໜຶ່ງ. ວ້າວ ພີ່ນ້ອງ ອ້ວນໆ ເດ້ໆ ອີກໂຕໜຶ່ງບໍ່ມາ. ຄືນາງໂສນນະຄອດລູກສາມໂຕເນາະພີ່ນ້ອງ, ໂຕຂາວສອງ ໂຕໂຕນໆ ຄືເພິ່ນນະໜຶ່ງເນາະ, ໂຕແມ່ສອງ ໂຕຜູ້ໜຶ່ງ ເພິ່ນຄອດ. ໂຕນີ້ນະຄືທ້າວແພນດ້າເລີຍນີ້ພີ່ນ້ອງ, ລູກທ້າວແພນດ້າບໍ່ຈັກໂຕນີ້. ໜ້າເພິ່ນດຳເບື້ອງໜຶ່ງ. ໂຕນີ້ນະໂຕແມ່ເດີພີ່ນ້ອງ. ນາງໂສນນະບໍ່ແມ່ນລູກຫົວສາວ, ເຮົາສາມາດແບ່ງໃຫ້ຄົນໄດ້ ແລ້ວກະເອົາໄວ້ລ້ຽງນຳໄດ້. ເຮົາກໍເລີຍຊິເອົາໄວ້ລ້ຽງໂຕໜຶ່ງ, ໂຕນີ້ເລີຍ ສາວສຸກຊິເອົາໄວ້ພີ່ນ້ອງ. ອ້ວນໆ ກິນເຂົ້າຕົ້ມແລ້ວ, ໂຕກຽວຕົ້ມເຂົ້າເກືອເພິ່ນ. ກິນເຂົ້າດີໆເດ້ນີ້ພີ່ນ້ອງ. ອີກໂຕໜຶ່ງນະ ມີຄົນມາແລກເອົາໄປແລ້ວເນາະ. ເຮົາກະໃຫ້ເພິ່ນເອົາເຂົ້າມາແລກພີ່ນ້ອງ, ເພາະເອົາໄວ້ຕົ້ມເກືອແມ່ເພິ່ນ ຕອບແທນຄຸນແມ່ເພິ່ນ ໂຕລະ 3 ໂລ. ໂອ້ຍ ອ້ວນໆ ແບບນີ້ໃຜຊິບໍ່ຢາກໄດ້ເນາະພີ່ນ້ອງ. ນີ້ອີກໂຕໜຶ່ງກໍຂາວແບບນີ້ເລີຍ, ດຽວສຸກໄປຈັບມາອີກກ່ອນ. ມາແລ້ວພີ່ນ້ອງ, ນີ້ເດ້ ສອງໂຕທີ່ຍັງຢູ່ຕອນນີ້. ໂຕນີ້ເຮົາເອົາໄວ້ລ້ຽງ, ໂຕໜ້າດຳໆ ຄືໝາແພນດ້າ. ໂຕນີ້ນີ້ໜ້າຊິໃຫ້ຄົນໂຕນີ້ພີ່ນ້ອງ. ສະອອນຄວາມຕຸ້ຍພີ່ນ້ອງເອີຍ, ອຸ້ຍລຸ້ຍຢູ່. ໂອ້ ໃຫຍ່ໄວຂະໜາດນີ້, ແມ່ເພິ່ນມາແລ້ວນີ້. ເອົາໂສນ ເອົາລູກໄປເລີຍພີ່ນ້ອງ. ຕະຫຼົກຂະໜາດ, ແມ່ສີໂຕນໆ ລູກອອກມາຂາວ. ນັ້ນ ພີ່ນ້ອງ FC ຢາກໄດ້ໄປລ້ຽງຢູ່ບໍ່ນີ້? ເອົາໄວ້ເອົາແນວເພິ່ນໂຕໜຶ່ງແຫຼະພີ່ນ້ອງເອີຍ, ເຮົາກໍບໍ່ໄດ້ໃຫ້ຄົນເບິດ ເພາະວ່າພັນນີ້ນະ ມັນເຫົ່າເກັ່ງ, ມັນຮູ້ຈັກເຝົ້າເຮືອນເນາະ. ນີ້ ສ່ວນລູກນາງດຸກດິກນະ ຊິໄດ້ໃຫ້ຄົນເບິດເລີຍ ເພາະວ່າເປັນໝາຫົວສາວເນາະ. ເສຍດາຍແຕ່ບໍ່ໄດ້ລາຍນາງດຸກດິກແລ້ວລອບນີ້. ນີ້ ໄດ້ລາຍຂາວແພນດ້າໄວ້ກ່ອນກໍດີ. ໜ້ອຍໆໆໆ ນີ້ເດ້. ອຸ້ຍ ແລບລີ້ນເປັນຕາແພງເດ້. ໜ້າສີນ້ຳຕານກັບໜ້າສີດຳ. ງົວມາແລ້ວບໍ່ເດ້ເນາະ. ລົມແຮງໆ ພີ່ນ້ອງ, ຕອນຂີ່ລົດມາຫັ້ນຈົນໜາວ, ລົມແຮງ. ມາຮອດເຮືອນແລ້ວ ແຕ່ຍັງບໍ່ທັນເຫັນງົວ. ສະບາຍດີເດີແມ່ເດີ, ດົນເນາະ ບໍ່ໄດ້ມາເບິ່ງງົວ. ເຮົານັ້ນເພິ່ນບໍ່ໄດ້ເວົ້ານຳເຮົາ ເວົ້ານຳພໍ່ ເວົ້ານຳຜູ້ທີ່ຕາຍແລ້ວ ເຮົາເວົ້ານຳເຮົາ. ມາບາດນີ້ເພິ່ນປູກອ້ອຍແລ້ວພີ່ນ້ອງ, ບ່ອນທີ່ເຄີຍປ່ອຍງົວເນາະ. ເວົ້າວ່າອັນ ທ້າວບອຍມາຫາຜູກແຂນນ້ອງ ເຈົ້າກໍພໍເວົ້າ ເຮົາກໍໄປກັບລູກເຮົາແລ້ວ ເຮົາເວົ້າຍາກຫຍັງວ່າ ບໍ່ໄດ້ຍາກເດ້ແມ່ ເຮົາກໍແນວຮູ້ກວ່າ. ເນາະ ໃຫຍ່ນະ. ແລ້ວຕື່ນມາມື້ເຊົ້າຈັ່ງວ່າໄອ້ມືດມາ. ເອີຍ ຂ້າວລະເດ້ຫະ ຂອງງົວເຫຼືອ ແລ້ວກໍເຮັດຊີ້ນແຫ້ງຕາກ ຊີ້ນໝູເຫຼືອຕາກໄວ້. ໂອ້ຍ ແຕ່ວ່າໄອ້ມືດມາ ໄອ້ມືດມາເລົ່າແນ່ເຮີ້ຍວ່າ. ສະບາຍດີລະ ສະບາຍດີ. ໜາວບໍ່? ໄປໃຫ້ແລ້ວ ໄປແລ້ວເນາະ. ເອີ ລາວໄປໄດ້ແລ້ວດຽວນີ້. ໄປລະຫະ ຕ້ອງເບິ່ງ ກໍບໍ່ໄດ້ຮອດຫຼາຍ ວ່າຊິເຈົ້າຮອດບໍ່ມືດນີ້ນະ. ເອີ ເອີ ກໍເຮັດ ເຮົານັ້ນເອົາມືໃຫ້ແມ່ເຮົາມື້ນັ້ນນະ ໄປ ເອີ ເຮົາໄປລວມມັນດອງນ້ອງເຮົາ. ໂອ້ ແມ່ວ່າໄດ້ບັກຫຸ່ງເຫີມມາຕຳໜ່ວຍບັກໃຫຍ່. ເຫີມຕຳ ຄືຢາກ ຫຸ່ງຄາຕົ້ນ. ເພິ່ນປັ່ນໝາກຫຸ່ງໃຫ້ ໝາກຫຸ່ງເພິ່ນດົກ. ຕຳໜ່ວຍດຽວນີ້ກະ ໂອ້ຍ ສ່ຳຊິກິນລະ ໄດ້ຢູ່ສາມຄາບ. ສະບາຍດີລະ ຄິດວ່າບໍ່ຢູ່. ໜາວບໍ່? ໜາວບໍ່? ອັນນີ້ໄປ ຕາກ ບໍ່ໄດ້ເບິ່ງເສື້ອກັນໜາວມາໃຫ້ເພິ່ນນຳ. ແມ່ເອົາຢາຫຍັງໃຫ້ກິນເຊົ້າແລ້ວບັດ ບັກຂາມ ເພິ່ນນີ້ບໍ່? ກິນບັກຂາມຄືນຕິບາດນີ້ ເປັນໄຂ້. ເອີ ເປັນໄຂ້. ໂອ້ ສົມພໍແລ້ວໜ້າເສົ້າໆເນາະ. ປົກກະຕິລາວມັກຍິ້ມແຍ້ມ. ເປັນໄຂ້. ໜາວບໍ່ອີ່ຫຼ້າ ຄືບໍ່ໃສ່ເສື້ອແຂນຍາວເລີຍ? 7 ໂມງເຮົາກໍປ່ອຍອອກ. ຕອນນີ້ງົວກໍມາແລ້ວພີ່ນ້ອງ 5 ໂມງແລງ. ງົວກໍກັບເຂົ້າຄອກເຂົ້າແລງແລ້ວ. ອັນເດ້ ເພິ່ນບຸງໂງດ ອັນເດ້ ລຳຫຼັກເພິ່ນບຸງໂງດ ອັນເດ້ ເອີ ນີ້ ອີ່ມາຄູ່ມື້ ຫຼາຍເດ້ ໄດ້ມາໄດ້ຫຼາຍ ລູກໃຜຫຼາຍ ຫຼາຍ ໆ. ອີເຈົ້າ ພີ່ເຮົາປ່ອຍອອກທາງນີ້ ອີຫຼັງ ເຮົາປ່ອຍອອກທາງ ຫາກໍເຄີຍເຫັນຫຼາຍນີ້ ລູກໄວ້ຫັ້ນ ຢາກນ້ຳບໍ່ເຖິງແລ້ວ. ເອີ ເພິ່ນກິນນ້ຳໃນຫັ້ນ. ເອີ ກິນນ້ຳໃນຫັ້ນແຫຼະ ບໍ່ເຖິງແລ້ວຫັ້ນ. ໄປໃດໃສ່ ກິນແລ້ວ ກິນແລ້ວ ຢາກນ້ຳແລ້ວ. ລູກເພິ່ນກໍຫັນມັນແລ້ວ. ນີ້ຂອງ ຫາກິນນ້ຳ. ເອີ ໄດ້ພັນລາຍແລ້ວບາດນີ້ ຫາຈະວ່າ ວ້າຍ ກູແຮງບໍ່ຢາກໄດ້ລາຍ ເຮົາເວົ້າ ບໍ່ໄດ້ມາຊິສ້າງ ເຮົາວ່າ. ມາເບິ່ງໃກ້ໆນຳກັນພີ່ນ້ອງ. ເອີ ຫັ້ນເດເນາະ ເພິ່ນໄປຢູ່ໃກ້ແມ່ເພິ່ນແລ້ວເນາະແມ່. ແມ່ເພິ່ນນີ້ ນ້ອງເພິ່ນຫິ້ວນ້ຳມາໃຫ້ເດ້ ຍັງຫຼາຍຢູ່ນ້ຳ. ໄປເດີລູກ. ນີ້ໄປຢູ່ຮຽງແມ່ລະ. ໂອ້ ໄດ້ລາຍອັນດ່າງໆແນວນີ້ແລ້ວ. ອ້ວນໃຫຍ່ໆ ເຮົາຫາກະເຫັນ. ນີ້ພີ່ນ້ອງ ງົວເຮົາ ແມ່ເພິ່ນນີ້ ນີ້ເດ້ ແມ່ໃຫຍ່ ແມ່ທີສອງ ອັນນັ້ນກະລູກເພິ່ນ. ຫາໂຕແດງ ອັນນີ້ກະແມ່ນບໍ່ ລູກໂຕນີ້? ໂຕນັ້ນລູກເພິ່ນໂຕໃດຊັ້ນ? ແຕ່ໂຕນ້ອຍໂຕນີ້ຫາລູກອີມຸມນີ້ບໍ່? ເອີ ໂຕນີ້ຂ້າງແມ່ມັນລູກອີນີ້. ໂອ້ ໂຕອັນໂຕແມ່ນັ້ນລະ ໂຕແມ່ນັ້ນລະລູກໂຕນີ້ ໂຕມຸມນີ້ ໂຕແດງນັ້ນລູກໂຕນີ້. ໂອ້ ລູກອີຍາວຫັ້ນ. ໂອ້ ເອົ້າ ອອກພ້ອມກັນບໍ່? ຈັກຄືຊ້ຳກັນເລີຍບໍ່ແມ່? ຕອນອອກ ອອກພ້ອມກັນເລີຍບໍ່? ປ້າຮຽງກັນເລີຍສາມໂຕ. ປີນີ້ເຮົາຫຼຸດໄດ້ງົວລາຍໃໝ່ເນາະພີ່ນ້ອງ ໄດ້ງົວລາຍໆຂາວໆນີ້ເດ້ ນີ້ ປ້າ ງາມເດ້ລາຍນີ້ກໍໄດ້ ລູກນາງແດງໂຕນັ້ນ ນາງໂຕນ ອັນມຸມໂຕນີ້ແຫຼະ ນີ້ເດ້ລູກເພິ່ນ. ປີນີ້ເຮົາໄດ້ງົວນ້ອຍສອງໂຕ. ແລ້ວກໍນີ້ຂອງນາງທອງຫັ້ນເດ້ ງາມເດ້ແມ່ ລາຍນີ້ກໍໄດ້. ອັນນີ້ຄືຂອງຊາວເງິນເພິ່ນນີ້. ຫາໂຕແມ່ບໍ່ ຫຼືວ່າໂຕຜູ້? ເຖິກ ເຖິກ ແມ່ຫັ້ນ ໂຕອີແດງ ໂອ້ ແມ່ນາງ ແມ່ລູກມັນນັ້ນ ອັນນີ້ກໍເຖິກ ອັນນີ້ກໍເຖິກ ໄດ້ເຖິກແລ້ວ ນ້ອຍໆ ຫັນຄັກແທ້ຫະ. ເຖິກນ້ອຍແລ້ວ ເອົາ ເຂົ້າມາ ໂຕເຂົ້າມາ ຕ້ອງໄດ້ໄລ່ເຂົ້າ ໂຕເຂົ້າມາ ຫັ້ນນັ້ນ ກັບມັນແນ່ ຫາທາງເຂົ້າບໍ່ເຫັນ. ເອີ ເອົາ ຄວາມດື້ຄືຫຍັງນີ້? ງົວເຖິກແຮ່ງດື້. ເຂົ້າຄອກເຂົ້າແຫຼງແລ້ວ. ນີ້ເພິ່ນກໍໄປຢູ່ໃກ້ແມ່ເພິ່ນໄດ໋ພີ່ນ້ອງ. ນີ້ເດ້ແມ່ເພິ່ນ ນີ້ລູກເພິ່ນ ອັນນັ້ນກໍແມ່ເພິ່ນ ແລ້ວກໍລູກເພິ່ນເດ້ໂຕນະ. ອັນນີ້ອີກລູກແມ່ໜຶ່ງຂອງ ອັນລະ ເອົາເງິນໄປຊື້ຂະໜົມເດີ. ຂອບໃຈ. ເອົາໂຕນີ້ຂອງເຈົ້າ ນີ້ໃຫ້ອ້າຍເຈົ້າ. ສູ້ໆເດີ ໄປລ້ຽງງົວຫາ. ເມື່ອຍບໍ່ມື້ນີ້? ເມື່ອຍ ເໝິດມື້ເລີຍເນາະ. ເອົາໄປເຝົ້າ ໄດ້ໄປເຝົ້າເບິດມື້ເລີຍບໍ່ ເຈົ້າໄປລ້ຽງ? ເອົາໄປຕັ້ງແຕ່ 3 ໂມງ. ເອີ ໄປ 3 ໂມງ ແລ້ວກະໃກ້ຊິຮອດເວລາແລ້ວກະໄລ່ມາ. ໄປທຸກມື້ເລີຍ? ໄປຄູ່ມື້ ໄປລັດ ຢ້ານມັນລົງຫ້ວຍ ຢ້ານມັນລົງຫ້ວຍເນາະ. ມັນມັກລົງຫ້ວຍ. ເອົາ ຈັ່ງໃດກໍສູ້ໆເດີລະເດີ. ໂດຍ. ເອື້ອຍກັບກ່ອນບັດນີ້ ບາຍບາຍລະ ບາຍບາຍ. ນີ້ສອງແມ່ລະປັ່ນຄົນໂຕ ຄົນໂຕ. ຕອນນີ້ເຮົາກໍມາແຕ່ເບິ່ງງົວແລ້ວພີ່ນ້ອງ ພາແມ່ຫວາໄປເບິ່ງງົວໄດ໋ມື້ນີ້ ເຫັນງົວແລ້ວກໍໂລ່ງໃຈເນາະ. ງົວເຮົາໄດ້ໃໝ່ ດົນຈັ່ງໄດ້ໄປ ປະຊິຫາເວລາໄປກະບໍ່ງ່າຍວ່າຊັ້ນ ສອງໂຕໄດ້ໃໝ່ ລ່າສຸດຄືໂຕນ້ອຍໆສອງໂຕແລ້ວ. ສາມໄດ໋ ໄດ້ໃໝ່ ສາມບໍ່? ເອີ ອອກສາມໂຕ ປີນີ້ ທີ່ວ່າສອງ. ເອົ້າ ແມ່ນາງກໍອອກ ແມ່ກາງກໍອອກ ແມ່ໂຄນກໍອອກ. ເອີເນາະ ສາມໂຕທີ່ວ່າລ້ຽງກັນເມື່ອກີ້ນີ້ຫະ. ແມ່ນເບິດເລີຍ ແມ່ນເບິດເລີຍ. ສາວສຸກກໍບໍ່ຈື່ ເພາະວ່າລອບ ເຂົາເຈົ້າລະຍັງບໍ່ອອກ. ຍັງບໍ່ອອກເນາະ. ຮອບກ່ອນນະແມ່ວ່າໄປກັບນ້ອງນ້ອຍ. ສາວສຸກກໍເລີຍບໍ່ຈື່ ສາມໂຕເນາະ ພໍດີເປັນເຈັດໂຕທີ່ຍັງຢູ່ນຳເພິ່ນຕອນນີ້ເນາະ. ມີໂຕໜຶ່ງ ໂຕໃຫຍ່ ແລ້ວກະລູກນ້ອຍເພິ່ນນີ້ສາມ ແລ້ວກະແມ່ສາມ. ທຶນມັນລະຊິເປັນຂອງເຮົາ ລູກລະປັນດຽວກັນເຄິ່ງ. ທຶນທີ່ເຮົາເອົາໄປໃຫ້ເພິ່ນລ້ຽງແຕ່ກີ້ສີ່ໂຕເນາະ ຫ້າໂຕນ້ອຍ. ແລ້ວກະເອົາມາໄວ້ຢູ່ນີ້ໂຕໜຶ່ງເດ້ພີ່ນ້ອງ ໂຕເທິກຫັ້ນເດ້ເນາະ. ບາດນີ້ຫັ້ນຍັງເຈັດໂຕນະເພິ່ນ ງົວເຮົາ ໄດ້ມາບາດນີ້ລະແບ່ງກັນບໍ່ແມ່ ຄົນລະໂຕບໍ່? ເອີ ຄົນລະໂຕ ຄົນລະໂຕ. ສົມມຸດວ່າປີໜຶ່ງໄດ້ລູກສອງໂຕ ເຈົ້າຂອງງົວໂຕໜຶ່ງ ຄົນທີ່ເອົາໄປລ້ຽງໃຫ້ເຮົານັ້ນກະເອົາໂຕໜຶ່ງ ແບ່ງເຄິ່ງເນາະ. ເອີ ບາດນີ້ໂຕແມ່ນາງນັ້ນ ປີນີ້ເຂົາເອົາ ປີໜ້າເຮົາເອົາ ໂຕມັນໄດ້ຫັ້ນສາມໂຕເດ້ຊະ ປີນີ້ໃຫ້ເຂົາເປັນສອງ ເຮົາເອົາໜຶ່ງກໍໄດ້ນະ. ປີນີ້ເຂົາເຈົ້າເອົາສອງ. ປີນີ້ເຮົາເອົາໜຶ່ງ ເຂົາເປັນຜູ້ລ້ຽງ ປີໜ້າເຮົາເອົາສອງ ປີໜ້າເຮົາເອົາສອງ ປີໜ້າເຮົາຈັ່ງເອົາ ສະຫຼັບກັນເນາະ. ສົມມຸດວ່າປີນີ້ນີ້ ຜູ້ອັນລ້ຽງງົວນີ້ໄດ້ສອງ ເຮົາເອົາໜຶ່ງ ແລ້ວປີໜ້າມັນອອກມາອີກແຫຼະ ເຮົາເອົາສອງ ຜູ້ລ້ຽງງົວໜຶ່ງ ເອົາ ໃຫ້ເພິ່ນເອົາກ່ອນເນາະ ສອງໂຕເນາະ. ນັ້ນແຫຼະ. ເພາະວ່າຕອນນີ້ໄດ້ລູກນ້ອຍຢູ່ສາມໂຕນ້ອຍໆພ້ອມກັນນະ ອອກໄລ່ເລ່ຍກັນເລີຍເນາະແມ່ເນາະ. ໄດ້ລາຍໃໝ່ພີ່ນ້ອງ ລາຍດ່າງໆ ບໍ່ເຄີຍມີລາຍນີ້. ບໍ່ເຄີຍໄດ້ຈັກເທື່ອ. ໄປທາງພຸ້ນ ດ່າງຂາວແດງ ໄປທາງພຸ້ນເພິ່ນວ່າໄດ້ເຊື້ອ ໃຊ້ເຊື້ອດ່າງແລ້ວ ໄດ້ເຊື້ອດ່າງທາງພຸ້ນແຫຼະ. ກະນ້ອງອັນເປົາບໍ່ ນ້ອງອັນນັ້ນແຫຼະ ແມ່ນບໍ່ ນ້ອງຕີໃຫຍ່ບໍ່ ຈື່ບໍ່ໄດ້ແຫຼະຊື່ເພິ່ນ ເພິ່ນໄປເຝົ້າງົວລ້ຽງງົວນຳພໍ່ເຖົ້າເພິ່ນ. ເພິ່ນວ່າໄປແລ້ວກໍລັດ ຢ້ານມັນໄປທາງອື່ນທາງໄກ ລັດ ຢ້ານໄປລົງຫ້ວຍລົງຮ່ອງ ເພາະວ່າຊ່ວງນີ້ມີຂ່າວວ່າງົວຕາຍຫຼາຍເນາະ. ຕອນແລກລະໄປລັດໂລດ ແຕ່ວ່າເພິ່ນລ້ຽງງົວໂດຍສະເພາະ ເພິ່ນລ້ຽງດີເດ້. ເພິ່ນລ້ຽງດີ ດູແລດີ ຕອນເຊົ້າເພິ່ນປ່ອຍ ຕອນແລງບ່າຍໆ ເພິ່ນໄປລັດໂລດ ໄປລັດເອົາມາໂລດ ບໍ່ປະແບບນັ້ນລະ. ແມ່ນ ເພິ່ນບໍ່ເຄີຍປະນອນທາງອື່ນວ່າຊັ້ນຊະ ເນາະແມ່ເນາະ. ໄລ່ເຂົ້າຄອກເຂົ້າແຫຼ່ງທຸກມື້ ແຕ່ວ່າຍາມນີ້ຢາກອຶດຫຍ້າແດ່ພີ່ນ້ອງເອີຍ ງົວກໍຢາກຈ່ອຍລົງ ເຄື່ອງກະແດງຫັ້ນແຫຼະ ຍາມນີ້ກໍໄດ້. ຖ້າຍາມຝົນນີ້ ໂອ້ຍ ອ້ວນອ້ວນທ້ວນເລີຍແຫຼະ ງົວນະ ເພິ່ນໄປກ່ຽວມາໃຫ້ມັນ ກໍໃຫ້ເງິນຊື້ຂະໜົມນ້ອງເພິ່ນຄົນລະ 10 ຄົນລະ 20 ພັນ ເປັນກຳລັງໃຈໃຫ້ເພິ່ນໄປລ້ຽງງົວ. ຊ່ວງນີ້ໄດ້ຍິນຂ່າວງົວຕາຍຫຼາຍ ແລ້ວກະເນາະແມ່. ກໍເລີຍພາຊວນກັນໄປເບິ່ງພີ່ນ້ອງເອີຍ ເພິ່ນວ່າບໍ່ເຄີຍມີ ເພິ່ນວ່າບໍ່ໄດ້ຕາຍທາງນີ້ຄູ່ປີ ມັນຕາຍທາງພຸ້ນ ເພິ່ນວ່າແນວນີ້. ເພິ່ນດູແລດີ ເພິ່ນ ຊົນບ້ານພຸ້ນ ເພິ່ນວ່າ ບໍ່ໄດ້ປ່ອຍໃຫ້ໄປທົ່ວທີບ ທຸກແລງຕ້ອງໄລ່ມາ ເພິ່ນວ່າເນາະ. ໜາວກໍດັງໄຟໃຫ້ເພິ່ນອີກເດ້ພີ່ນ້ອງເອີຍ ງົວຫາ ຖືວ່າເພິ່ນລ້ຽງດີ ຫຼາຍຄົນກໍໄປຝາກເພິ່ນລ້ຽງເນາະແມ່ເນາະ ແລ້ວກໍປັນລູກກັນ. ຄືວ່າມີແຕ່ງົວເຂົາກັບງົວເຮົາເດ້ດຽວນີ້. ແມ່ນບໍ່? ເອີ ອອກໄປແລ້ວເນາະ ເຂົາເຈົ້າເອົາຄືນໄປແລ້ວເນາະ. ເອົາສົ່ງເຂົາໄປແລ້ວ. ຊ່ວງກ່ອນໆນະ ເພິ່ນກໍຮັບລ້ຽງງົວຫຼາຍເຈົ້າຢູ່ໄດ໋ພີ່ນ້ອງ ແລ້ວກະຢາກໄປເອົາຄືນຕອນໃດກະໄປເອົາຫັ້ນນະ ແບບວ່າແບ່ງລູກກັນ ແລ້ວກະເຮົາຢາກໄດ້ມາລ້ຽງຄືນກະເອົາກັບມາເນາະ. ປະມານນີ້ ກະໂລ່ງອົກໂລ່ງໃຈພີ່ນ້ອງ ໄປເຫັນງົວແລ້ວ ງົວເຮົາກະອອກແມ່ແຜ່ລູກດີຢູ່ເນາະ ຖ້າວ່າໄດ້ລູກເພິ່ນກະແບ່ງໃຫ້ກິນຢູ່ ນ້ອງງົວ ເພິ່ນກະເອົາມາສົ່ງໃຫ້. ຖ້າວ່າມັນໄດ້ຢູ່ເຮືອນ ຖ້າໄປໄດ້ທາງອື່ນບ່ອນບໍ່ເຫັນແລ້ວກະແລ້ວຫັ້ນນະພີ່ນ້ອງ. ສຸກໆ ຊິເຫັນຢູ່ ເພິ່ນບໍ່ປະເລີຍ ປີນີ້ຫັ້ນເພິ່ນໄປສະຫວັນ ຈັ່ງບໍ່ໄດ້ ກໍໄດ້ກິນເທື່ອໜຶ່ງປີນີ້ນ້ອງງົວ. ປະມານນີ້ເລີຍ ໜາວເນາະແມ່ເນາະ ມື້ນີ້ເນາະ. ໜາວແຮງເດ້ມື້ນີ້ນະ. ຂີ່ລົດມາເຢັນຈ້ອຍໆ ມີແຕ່ຂີ້ຝຸ່ນ ໜາວຊອດປຸດໆ ທາງ ເສື້ອຊ່ຳນີ້ເອົາບໍ່ໄດ້ຢູ່ພີ່ນ້ອງ ຊອດປຸດໆ ຂີ່ລົດມາ. ຊິຫານຸ່ງເສື້ອໜາອີກກໍໄດ້ແມ່ນີ້ ໜາວ ອາບນ້ຳທຳມະດາບໍ່ໄດ້ ບັນຍາກາດຊ່ຳນີ້ນະ ຕ້ອງໄດ້ຕົ້ມນ້ຳອາບ. ໄດ້ຍິນເພິ່ນວ່າຊິໜາວຫຼຸດລົງ 9 ອົງສາ. ລະແຮງໜາວຫະ ເຊັດຄົນເຖົ້າວ່າໄດ້ງົວ ຂະໜາດເຮົາຢູ່ຕອນນັ້ນ 14 15 ອົງສາຫັ້ນນະແມ່ ກໍຍັງໜາວແລ້ວ. ອັນນີ້ຊິ 9 ອົງສາຫາ 13 ອົງສາ ໜາວກວ່າຢູ່ແອ. ແອຍັງ 16 ເຂົາເຈົ້າວ່າ ແລ້ວບັດນີ້ 9 ອົງສາ. ຫາເສື້ອໜາ ສົ້ງໜາແລ້ວບາດນີ້ ໄດ້ຕຸ້ມຜ້າຫົ່ມສອງສາມຜືນ ຕຽມຕົວຜູ້ເຖົ້າ. ແມ່ວ່າໃຄຢູ່ເພິ່ນອາບນ້ຳແຕ່ເວັນ ແຕ່ລະມື້ ອາບຄ່ຳບໍ່ໄດ້ ເຖົ້າແລ້ວນະແມ່ເນາະ. ຕອນເວັນລະແມ່ອາບໂລດໄດ໋. ໄດ້ໝາກຫຸ່ງສຸກມາໜ່ວຍໜຶ່ງ ຊິຕຳມື້ໃດ? ມື້ອື່ນບໍ່ ມື້ແລງ? ເອົາມື້ອື່ນຈັ່ງເຂົ້າມາຕຳພີ້ລະ. ມື້ອື່ນຈັ່ງຕຳເນາະ ຕອນທ່ຽງມັນຈັ່ງແຊບ ຕຳໃສ່ໝາກກອກ. ເພາະວ່າມື້ນີ້ມັນຄ່ຳແລ້ວ ກິນຫຍັງກໍກິນໄປ. ສົ້ມໆ ນົວໆ ເດ້ພີ່ນ້ອງ ຕາເວັນຕົກເລີຍເດ້ ຄ່ຳໄວໄດ໋ຍາມນີ້ ຍາມໜາວເນາະ. ສຳລັບຄລິບນີ້ຝາກເປັນກຳລັງໃຈ ກົດໄລ ກົດແຊ ແລະ ບໍ່ຂ້າມໂຄສະນາເດີພໍ່ແມ່ພີ່ນ້ອງເດີ. ສະບາຍດີ ບາຍບາຍ. ບາຍບາຍ.